ສະບາຍດີທຸກຄົນ, ມື້ນີ້ພາມາຊົມບັນຍາກາດ, ພາບບັນຍາກາດບ້ານທ່າໂພ ເມືອງໄຊພູທອງ ແຂວງສະຫວັນນະເຂດເນາະທຸກຄົນເນາະ. ເຊິ່ງບ້ານເພິ່ນກໍເປັນບ້ານຊາຍທ່າເດີທຸກຄົນ, ຕິດຊາຍຂອງເນາະ. ບ້ານເຮືອນປະຊາຊົນກໍມີແຕ່ຫຼັງໃຫຍ່ໆທຸກຄົນ, ເປັນບ້ານພັດທະນາອີກບ້ານໜຶ່ງເນາະ. ນີ້ເຮົາກໍຈະພາເລາະ, ເຊິ່ງຈະເລາະໄປແຕ່ທາງບ້ານຫາດເດີທຸກຄົນເດີ. ຫຼັງຈາກນັ້ນກໍຈະເລາະມາເລີຍ. ຖາມວ່າເປັນຫຍັງຄືໄປເລາະດູແທ້? ກໍຄືເຮົາມາຕະຫຼາດເນາະທຸກຄົນ, ເຮົາມາຕະຫຼາດແລ້ວກໍເລີຍຖືໂອກາດຖ່າຍບັນຍາກາດໃຫ້ທຸກຄົນເບິ່ງ. ເຊິ່ງບ້ານເພິ່ນນະເປັນບ້ານໃຫຍ່ເນາະທຸກຄົນ, ເປັນບ້ານໃຫຍ່ແລ້ວກະປະຊາກອນກະຫຼາຍເນາະ. ເຊິ່ງເສັ້ນທາງຫຼັກກໍຈະເປັນເສັ້ນທາງດຳແບບນີ້ເລີຍເນາະ. ເຮືອນຊານປະຊາຊົນກໍມີແຕ່ຫຼັງໃຫຍ່ໆທຸກຄົນ. ຖ້າໃຜຢາກເຫັນເຮືອນຫຼັງໃຫຍ່ແມ່ນໃຫ້ມາເບິ່ງທີ່ບ້ານທ່າໂພໄດ້ເລີຍເນາະ. ເຊິ່ງບ້ານເພິ່ນເປັນບ້ານພັດທະນາຮອບດ້ານທຸກຄົນ. ແລ້ວກໍຈະມີທະນາຄານນຳໃດ໋, ມີທະນາຄານ ມີເຊເວັ່ນ ມີ ບໍ່ແມ່ນເຊເວັ່ນເນາະ ມີມິນິມາດເນາະທຸກຄົນເນາະ. ສາມາດມາເລືອກຊື້ເລືອກຫາ ຫຼືວ່ານັ້ນກໍໄດ້ເນາະທຸກຄົນເນາະ. ນີ້ເຮົາກໍຈະແລ່ນອອກມາທາງນີ້ເລີຍ. ພາບບັນຍາກາດໂດຍລວມນີ້ກໍຈະເປັນທະນາຄານເດີທຸກຄົນ, ທະນາຄານເນາະ. ແລ້ວຖັດມານີ້ກໍຈະເປັນຮ້ານມິນິມາດທຸກຄົນ, ຮ້ານສະດວກຊື້ເນາະ. ນີ້ສັງເກດວ່າຈະມີແຕ່ບ້ານເຮືອນຫຼັງໃຫຍ່ໆເດີທຸກຄົນເນາະ. ນີ້ ຫຼັງຈາກນັ້ນເຮົາກໍຈະເລີຍມາທາງນີ້, ແຕ່ວ່າຊິບໍ່ໄດ້ເລາະທົ່ວບ້ານເດີທຸກຄົນເອີຍ, ພາເລາະແຕ່ສ່ວນໃດສ່ວນໜຶ່ງເນາະ. ອັນນີ້ຈະເປັນຕະຫຼາດຂອງເພິ່ນເດີທຸກຄົນ, ຕະຫຼາດທີ່ວ່າມື້ກ່ອນຂ້ອຍພາມາເລາະແລ້ວເນາະ, ຕະຫຼາດມື້ກ່ອນພາມາເລາະແລ້ວ. ຫຼັງຈາກນັ້ນກໍຈະແລ່ນຂຶ້ນມາທາງເທິງນີ້ເນາະ, ກໍຈະເປັນສຸກສາລາທຸກຄົນເນາະ. ຈະເປັນສຸກສາລາ, ອັນນີ້ຄືສຸກສາລາເນາະ. ນີ້ ຫຼັງຈາກນັ້ນເຮົາກໍຊິແລ່ນຂຶ້ນມາທາງນີ້ເລີຍເນາະທຸກຄົນ. ເຊິ່ງເສັ້ນທາງເພິ່ນໃນທາງໃນບ້ານນະແມ່ນເປັນທາງຄອນກຣີດເນາະທຸກຄົນເນາະ, ຖ້າເປັນທາງຄອນກຣີດເບິດແລ້ວ. ຫຼັງຈາກນັ້ນເຮົາກໍຊິເລາະຂຶ້ນມາທາງນີ້ເນາະ, ຊິພາທຸກຄົນອອກໄປທາງເສັ້ນທາງໂຮງຮຽນເນາະທຸກຄົນ. ນີ້ໃນຕໍ່ໜ້າເຮົານີ້ກໍຄືໂຮງຮຽນມັດທະຍົມເນາະທຸກຄົນເນາະ, ໂຮງຮຽນມັດທະຍົມສົມບູນບ້ານທ່າໂພເນາະ. ເຊິ່ງໂຮງຮຽນນີ້ກໍຈະມີຢູ່ຫຼາຍບ້ານມາຮຽນນຳກັນເນາະທຸກຄົນ, ກໍມີສາມສີ່ບ້ານພຸ້ນແຫຼະທີ່ວ່າມາຮຽນຢູ່ໃນນີ້ເນາະ. ຫຼັງຈາກນັ້ນເຮົາກໍຊິພາເລາະມາໂຊນຂ້າງໂຮງຮຽນທາງນີ້ເດີທຸກຄົນ ນີ້ເນາະ, ແລ້ວກໍຊິພາເລາະລົງມາໂຊນທາງນີ້ເລີຍນີ້ທຸກຄົນ. ທາງໃນບ້ານເພິ່ນນະຈະເປັນທາງຄອນກຣີດແບບນີ້ເລີຍເນາະ, ສະອາດສະອ້ານເນາະທຸກຄົນເນາະ, ບໍ່ມີຂີ້ຝຸ່ນເລີຍ. ຖືວ່າອັນນີ້ກໍບົ່ງບອກເຖິງຄວາມສາມັກຄີຂອງປະຊາຊົນບ້ານເພິ່ນເນາະ, ທີ່ວ່າຮ່ວມແຮງຮ່ວມໃຈກັນເຮັດທາງເນາະທຸກຄົນ. ເຊິ່ງວ່າເສັ້ນທາງກໍເປັນເງິນຂອງປະຊາຊົນເບິດທຸກກີບເນາະທຸກຄົນເນາະ. ຫຼັງຈາກນັ້ນເຮົາກໍຊິເລາະລົງມາທາງນີ້ເລີຍ ນີ້ເນາະ. ນີ້ທຸກຄົນສັງເກດເບິ່ງເນາະ,